ຂະໜາດເພິ່ນເທົ່າໃດນີ້ພໍ່? ຄວາມກວ້າງຄວາມຮອມເພິ່ນນີ້ 9 ແມັດ 10 ແມັດພຸ້ນລະ 10 ຄູນ 10 ແມັດ 50. ປາດໂທ້ ປຶກແທ້ນີ້ ຕຶງໆເລີຍເດ້ນີ້ເນາະ. ໂອ້ ກໍໃຫຍ່ເຕີບເລີຍ. ອັນນີ້ 10. ໂອ້ ໂຍ ກະຍາມມາໃໝ່ພີ້ເລີຍພີ້ ຈ້າພີ້. ເຮັດເດ້ບາດນີ້ເນາະ ຈ້ອງໆມອງໆຢູ່ ແນມຊ້າຍແນມຂວາຢູ່ພີ່ນ້ອງເນາະ. ສົງໄສຢ້ານວັດລະລັດຕຽມຝັງເສົາ ຫຼືວ່າວັດແທກເນາະ ເຄິ່ງເຮືອນພີ່ນ້ອງ. ປາດໂທ້ ມາອີກມື້ນີ້ເນາະ ໄດ້ກະກຽມໄວ້ແລ້ວພີ່ນ້ອງເອີຍ ເຮືອນນ້ອງຂວັນເດີພີ່ນ້ອງເດີ. ຫຼັງຈາກທີ່ທາງບ່າວໂຕນກໍບໍ່ໄດ້ຂຶ້ນມາເນາະ ກໍຖືວ່າສອງມື້ແລ້ວ ພໍດີຍາກນຳວຽກຄືເວົ້າຫັ້ນແຫຼະ ຄືພໍ່ແມ່ພີ່ນ້ອງໄດ້ຮູ້ຫັ້ນແຫຼະເນາະ. ແລ້ວກໍຕື່ນມາມື້ວານນີ້ ທາງບ່າວໂຕນກໍບໍ່ໄດ້ອອກວຽກ ເນື່ອງຈາກວ່າເມື່ອຍພີ່ນ້ອງ ບ່າວໂຕນຖືໂອກາດພັກຜ່ອນຊະ ແລ້ວກໍຢູ່ນຳຄອບນຳຄົວ ແລ້ວພໍດີໄດ້ອອກໄປເຮັດຄອກແບ້ຢູ່ນາຫັ້ນແຫຼະ ມື້ວານນີ້ກໍໄດ້ ບໍ່ໄດ້ໄປທາງໃດເນາະ. ເອົາ ມາມື້ນີ້ພີ່ນ້ອງເອີຍ ເປີດຄລິບເປີດພາບອີກ ບາດນີ້ກໍພີ້ແຫຼະ ຢູ່ເຮືອນນ້ອງຂວັນເພິ່ນເນາະ ມາພໍ້ພ້ອມກັບເພິ່ນຕຽມເຄິ່ງເສົາເຮືອນ ຫຼືວ່າຕຽມຈະຍົກເຮືອນຍົກຊານເນາະ. ລົມແຕ່ມື້ນີ້ກໍໄດ້. ກ່ອນອື່ນພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສະບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນ ບັນຍາກາດຖືວ່າກຳລັງດີພີ່ນ້ອງ. ເມື່ອຄືນນີ້ກໍບຸນກອງເຂົ້າ ບຸນເດືອນ 3 ມື້ໃໝ່ 3 ຄ່ຳເນາະ ຢູ່ໃນບ້ານນີ້ແຫຼະ. ພໍດີມັນກໍຜ່ານພົ້ນໄປດ້ວຍດີເນາະ. ພໍດີທາງບ່າວໂຕນກໍຈົນບໍ່ໄດ້ໄປແຈກເຄື່ອງແຈກຂອງນຳໝູ່ ເນື່ອງຈາກວ່າເຈົ້າຂອງກໍແທບຊິບໍ່ໄຫວ ເພາະວ່າມັນຕື່ນມາແລ້ວກໍຕໍ່ກັນເລີຍນະພີ່ນ້ອງ. ງານບຸນສະເຫຼີມສະຫຼອງກອງທັບເຊໂນນີ້ກໍວັນທີ 20 ໄດ້ຕື່ນມາ 21 ບາດນີ້ ປ້າ ບໍ່ໄຫວພີ່ນ້ອງ. ເລີຍບໍ່ໄດ້ໄປຊ້ຳ ແລ້ວກໍບໍ່ໄດ້ຖ່າຍຄລິບຖ່າຍທຳໃຫ້ພີ່ນ້ອງໄດ້ເບິ່ງໃນງານບຸນເນາະ. ກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງໆເພິ່ນກ່ອນເນາະ. ຖືວ່າຕຽມໄວ້ສະຖານທີ່ແຫ່ງນີ້ແມ່ນປຸກເຮືອນເນາະພີ່ນ້ອງເນາະ. ໂອ້ ກຳລັງວັດແທກຢູ່. ໂອ້ ໂຕ ໂຕ ມາອີກບາດນີ້ ສະບາຍດີ. ມາອີກມື້ນີ້ ຕຽມສະຖານທີ່ໄວ້ລະບາດນີ້ເນາະ. ໂອ້ຍ ຄັກແລ້ວ ຄັກແລ້ວເນາະ. ຢູ່ໝ່ອງນີ້ພໍດີພີ່ນ້ອງເອີຍເນາະ ກະດິນກະລົດຖົມໄວ້ເດ້ ຄັກຢູ່ເນາະ. ໂອ້ ລົມແທ້ລົມວ່າມື້ນີ້ກໍໄດ້ເນາະ. ຫັນໜ້າໄປທາງໃດລະ? ຂຶ້ນພຸ້ນບໍ່? ອອກພຸ້ນບໍ່? ໂອ້ ເພາະວ່າມັນໄປແນວນີ້ເນາະ. ໄດ້ບໍ່? ໄດ້ແລ້ວ ຈໍນີ້ກໍຄັກຈັກມູນ. ໂອ້ຍ ແປັດເທົ່ານັ້ນນະ. ຈັດແທ້ ຈັດພໍມັນຮູ້ດາວ. ໂຕນີ້ວັດລະດັບອັນນັ້ນເພິ່ນບໍ່ ອັນນີ້ນະ? ນ້ຳທ່ຽງ. ໂອ້ ໝາຍໄວ້ ຕີອັນນັ້ນເດ້ ຕີຄອກອ້ອມເຮັດນ້ຳທ່ຽງ. ເອົາເລີຍ. ເວລາເຮົາຮູ້ຈັກວ່າມັນທ່ຽງກໍຢູ່ໃນນີ້ເດ້. ເນາະ ໃສເອື້ອຍເຈົ້າໄປໃສຊະລະ? ເຮັດກິນຢູ່ເທິງພຸ້ນ. ບໍ່ໄດ້ໄປຮຽນບໍ່ມື້ນີ້? ວັນທີ 26 ໄປ. ວັນທີ 26. ໂດຍ. ເອົ້າ ໝອກເປັດກິນຫຍັງນະ? ໄຫວວ່າເດິກຊິລົງໝໍ້ແລ້ວບໍ່? ຈ ຈເຢັນກວ່າ ເຫັນວ່າກັນເນາະ. ຕົ້ມຫຍັງອັນນັ້ນ? ຕົ້ມຫົວປາ. ຊິຕົ້ມຫົວປາ. ປ່ຽນນ້ຳໃໝ່. ເຂົ້າທ່ຽງບໍ່? ເນາະ ມັນຢາກລົງແພງເລີຍເມື່ອກີ້ນີ້. ມັນຍັງບໍ່ຕຸ້ຍ. ມັນຍັງບໍ່ຕຸ້ຍ. ນຶກວ່າເພິ່ນຊິຈົກກິນໄປສັງຊິດອກ. ໄຟນີ້ບໍ່ໃຫຍ່ນີ້ເນາະ. ເອົາ ກຳລັງຕຽມເຮັດກັບເຂົ້າວ່າຊັ້ນພີ່ນ້ອງເນາະ ຕົ້ມປາວ່າຊັ້ນ. ໂອ້ ຖືວ່າໃຫຍ່ເດ້ນີ້ເນາະ. ຂະໜາດເພິ່ນເທົ່າໃດນີ້ເພາະ ຄວາມກວ້າງຄວາມຮອມເພິ່ນນີ້? 9 ແມັດ 10 ແມັດພຸ້ນລະ. 10 ຄູນ 10 ແມັດ 50. ປາດໂທ້ ປຶກແທ້ນີ້ ຕຶງໆເລີຍເດ້ນີ້ເນາະ. ໂອ້ ກໍໃຫຍ່ເຕີບເລີຍ. ຕົວນີ້ 10 ແມັດ ຕົວນີ້ 10 ແມັດ 50. ອໍ 10 ແມັດຄູນ 10 ແມັດ 50. ນີ້ 50. ຂະໜາດວ່າ 6 ຄູນ 9 ນີ້ກໍຍັງພໍແຮງແລ້ວເນາະ. ແລ້ວມາຕະນຳ ຄືວ່າແລ້ວກໍເນາະ ສົມສ່ວນໄມ້ຢູ່. ສ່ວນແຕ່ໄມ້ແລ້ວແຫຼະ ເຮົາກໍຍັງວ່ານະ. ໄມ້ກໍຊື້ເຂົາຄືວ່າ. ເບິດເທົ່າໃດຊື້ໄມ້ນີ້? ດຽວ ເປັນ 10 ປາຍ 20 ພຸ້ນບໍ່? ປາດ ໂທ້ ເສັ້ນລະສີ່ຫ້າແສນພຸ້ນ ເປັນ 600,000. ເສັ້ນໜຶ່ງນະ. ຍາວຈັກແມັດອັນນີ້ນະ? 12 ແມັດ. 12 ແມັດ. ຖືກບໍ່? ເສັ້ນໜຶ່ງ ເສັ້ນໜຶ່ງ 600,000. ອ້າວ ເອົາລິບຢູ່ໃສຊະ? ຈັບໄປໃສ່ເສົານັ້ນເບິ່ງດູ. ໄປໃສ່ເສົານັ້ນເບິ່ງດູ. ໄປ ດຽວຂຶ້ນໄປເບິ່ງທາງອີ່ຫຼ້າເພິ່ນກ່ອນ ວ່າຕຽມເຮັດຢູ່ເຮັດກິນວ່າຊັ້ນເນາະ. ມີໃຜແດ່ມາຫາມື້ນີ້ລະ? ບ້ານນີ້ນ້ຳເຢັນໄດ້ໄປໃສ? ຍັງບໍ່ຮູ້ ລາວຫາກໍມາແຕ່ຂາຍເຄື່ອງ. ເຈົ້ານະ ມາແຕ່ຂາຍເຄື່ອງ. ນ້ອງມາ ມາຍັງນ້ຳປາບໍ່? ໂອ້ ຄັກແລ້ວຊັ້ນບັດນີ້ ມາ. ເຈົ້າ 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 ເຈົ້າໄປຂາຍຫຍັງອັນນັ້ນ? ໄປຂາຍຂຽດ ຍັງບໍ່ໄດ້ຂາຍ ຂຽດຕາເວັນ. ບໍ່? ໂດຍ. ຂຽດແຕ່ມື້ວານນີ້ ຍັງບໍ່ທັນໄດ້ຂາຍຢູ່. ຢູ່ໃສນະ? ຂາຍຢູ່ໃສ? ນ້ອງຍ່າງໄປ. ຈັກຖົງອັນນະ? ສອງ. ສອງຖົງ. ໂດຍ. ໃຜໄປຫາ? ພໍ່ໄປ. ພໍ່ເຈົ້າ? ໂດຍ. ໄປກ້ານບໍ່? ໂດຍ. ໃຜຊັ້ນນັ່ງຂາຍຢູ່ຕອນນີ້? ສາວ ພາກສາວ ນ້ອງມາກິນເຂົ້າ ແລ້ວກະພໍດີເຫັນແມ່ເຮັດວຽກ ກໍເລີຍເຮັດຊ່ອຍເພິ່ນກ່ອນ. ອໍ ທີແລກນັ້ນເຈົ້າໄປຂາຍ ໂດຍ ແຕ່ເຊົ້າພຸ້ນນະ? ໂດຍ. ໄປຂາຍແຕ່ເຊົ້າ ຍັງບໍ່ໄດ້ຂາຍຢູ່. ໂດຍ. ສອງຖົງ. ໂດຍ. ລຸມບໍ່ໄດ້ ຈະຄິດເຈົ້າໄດ ກໍເລີຍມາກິນເຂົ້າກ່ອນບາດນີ້. ໂດຍ. ເອີຍ ເນາະ ພີ່ນ້ອງ ໄດ້ສອງຖົງແມ່ນບໍ່? ເພາະໄປກ້ານເມື່ອຄືນນີ້. ໂດຍ. ໄປແຕ່ເຊົ້າພຸ້ນຕິ? ໂດຍ. ຍັງບໍ່ໄດ້ຂາຍຢູ່. ຖົງເທົ່າໃດເຈົ້າຂາຍ? ຖົງ 50. ແມ່ບອກວ່າບໍ່ໄດ້ຂາຍ ຂາຍ 40 ກໍຂາຍ. ບໍ່? ໂດຍ. ຂຽດໄດ໋ພີ່ນ້ອງເອີຍ ນ້ອງເພິ່ນໄປຂາຍຂຽດ ພໍ່ໄປກ້ານເມື່ອຄືນນີ້ວ່າຊັ້ນເນາະ. ໂດຍ. ກຳລັງເຮັດຢູ່ເຮັດກິນທາງນີ້ກໍໄດ້ ຕຽມຈະຍົກເຮືອນຍົກຊານເນາະ. ມື້ໃດເອື້ອຍ? ເດືອນ 4 ພຸ້ນແຫຼະ. ເດືອນ 4. ສະບາຍດີ. ສະບາຍດີລະ. ເດືອນ 4 ພຸ້ນວ່າຕິ. ມັນຍັງຫຼົ່ນຢູ່ເດ້ນີ້ເນາະ. ມັນຂຶ້ນເທິງຢູ່ເດ້ບາດນີ້. ແຕ່ວ່າກະກຽມ ກະກຽມໄວ້ເນາະ. ດີລະ ດີລະພີ່ນ້ອງ. ເທົ່າໃດຄ່າສ້າງເພິ່ນ? ມັນເອົາຕົວນັ້ນມາ ມັນບໍ່ພໍດີ. ຍັງບໍ່ຮູ້. ສ້າງຢູ່ໃນບ້ານນີ້ບໍ່? ໂດຍ. ຍົກຍໍພີ່ນ້ອງເອີຍ ເດືອນ 4 ວ່າຊັ້ນ. ຢ້ານບໍ່ໄດ້ຜົວນະ. ໃຜຢ້ານບໍ່ໄດ້ຜົວ? ເພິ່ນກຳລັງເຮັດກິນເນາະ. ລາບປາ. ລາບປາ. ໂດຍ. ຫາບໍ່ປາ ຫຼືວ່າຊື້? ໃນໜອງ. ໃນໜອງນີ້. ໂດຍ. ຄັກແນ່ເດ້ພີ່ນ້ອງ ທັງກຸ້ງທັງປາຢູ່ໃນໜອງນີ້. ພໍ່ຕຶກນີ້. ພໍ່ເຈົ້າຕຶກ. ໂດຍ. ບໍ່ຖືກ ຄັກໆໆໆ. ຕຶກກະບໍ່ໄດ້ປຽກ ແນວນ້ຳມັນບໍ່ໄດ້ລົງ. ເອົາ ເຮັດໄດ້ໃດຊະ? ຊິຜູກເຊືອກໃສ່ຈໍມັນ ແລ້ວກະຕິດ ແລ້ວກະດຶງເຊືອກມັນ. ບໍ່ ໃສ່ສູດນັ້ນເລີຍ. ໂດຍ. ເຂົ້າທ່າຢູ່ໄດ໋ຊະເນາະ ເພາະວ່າມັນບໍ່ມີໄມ້ມີຕອກກະພໍນັ້ນຢູ່ ເພາະວ່າມັນ ຖ້າວ່າຫວ່ານລົງໄປແລ້ວມັນມີໄມ້ນີ້ກະ ຫ້ວຍ ຈຳເປັນຕ້ອງໄດ້ລົງເດ້ເນາະ. ບໍ່ໄດ້ມາຫຼາຍມື້ເຕີບແລ້ວ ບໍ່ຕຸນກະໄດ້ສອງມື້ສາມມື້ເນາະ. ມາອີກມື້ນີ້ ຕຽມສະຖານທີ່ຈະຍົກເຮືອນແລ້ວວ່າຊັ້ນ. ຍົກຍໍແຫຼະ ເພາະວ່າຄ່າສົງຄ່າສ້າງນີ້ກະຍັງບໍ່ຮູ້ວ່າເທົ່າໃດຕິ. ເຮັດຫຍັງພໍ່? ເອົາຢູ່ໝ່ອງນີ້ ຜູ້ທີ່ຫັນໜ້າອອກມາພີ້ນີ້ເນາະ ຫັນໜ້າມາທາງພີ້ເນາະ. ໂດຍ. ໃຫຍ່ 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 ພີ່ນ້ອງເອີຍ ຍອມຮັບ ຍອມຮັບຢູ່. ຕົວນີ້ກະເກົ່າໄດ໋ ຢູ່ຕົວຄາທີມນີ້ເດ້. 10 ຄູນ 10 10 ແມັດຄູນ 10 ແມັດ 50 ວ່າຊັ້ນ. ຖືວ່າ ປາດໂທ້ ອຶ້ງຕຶງຢູ່ແຫຼະ 6 ຄູນ 9 ນີ້ກະຍັງພໍແຮງເດ້ເນາະ. ເຈົ້າພັກຮຽນຊັ້ນບໍ່? ໂດຍ. ວັນທີໃດໄປ? ວັນທີ 26. ວັນທີ 26. ໂດຍ. ພັກຮຽນເສັງບໍ່? ເສັງພາກຮຽນທີໜຶ່ງ. ເສັງພາກຮຽນທີໜຶ່ງ. ໂດຍ. ເພາະວ່າທາງບໍ່ຕູນກະບໍ່ໄດ້ຮູ້ດອກພີ່ນ້ອງເອີຍ ແຕ່ວ່າເຫັນແຕ່ນ້ອງທີໜຶ່ງເພິ່ນຢຸດທິດໜຶ່ງ ແລ້ວກະຊິແມ່ນຖືກຊ່ວງເພິ່ນເສັງຊັ້ນເນາະ. ແດງດາຍ ສະບາຍດີ. ເຮັດກິນບໍ່? ໂດຍ. ລາບປາບໍ່? ບໍ່ຮູ້ນຳເພິ່ນວ່າເພິ່ນຊິເຮັດຈັ່ງໃດ. ບໍ່? ເພິ່ນລ້າງຜັກໃຫ້ເພິ່ນ. ນຶກວ່າເຈົ້າຊິລາບເອງນະ. ບໍ່ເປັນເຮັດ. ລາບບໍ່ນາ ດຽວທາງອ້າຍຊິກິນນຳນີ້. ເຮັດແຊບໆເບິ່ງດູຈັກບາດ. ເນາະ ເອົາ ດີລະພີ່ນ້ອງເອີຍ ກະໄດ້ຕຽມໄວ້ ຄຶງໄວ້ເນາະ. ຊິໄດ້ຍົກຍໍແດ່ເດ້ບາດນີ້ເນາະ ເພາະວ່າກະຄືເວົ້າແຫຼະພີ່ນ້ອງເອີຍ ກະສູ້ຊົນ. ທາງຜູ້ນີ້ບໍ່ພໍ່ເຈົ້ານະ? ໂດຍ. ໂອ້ ຈັ່ງແມ່ນຄືກັນເນາະ ກັບລູກສາວນີ້. ນ້ອຍຄືກັນ. ຮະ? ນ້ອຍຄືກັນເລີຍ. ລາວບັດເນາະ ຫາກະມານີ້ບໍ່? ເພິ່ນມາໄດ້ສອງມື້ສາມມື້ແລ້ວ ເພິ່ນມາເພິ່ນເຂົ້າປ່າ ໄປຫາກິນ. ໂດຍ ໄປຫາກິນ ເພິ່ນມັກໄປຫາກິນເຂົ້າປ່າ. ເຫັນວ່າລາວ ບໍ່ໄດ້ຢູ່ຊື່ໆ ລາວໝັ່ນໄດ້ແລ້ວລະກະເນາະ. ເອົາລະ ເນັບໃໝ່ນີ້ ບໍ່ໄດ້ຍິນ. ຍອມຮັບຢູ່ ຍອມຮັບຢູ່. ມາແລ້ວກະຫາຢູ່ຫາກິນນຳ. ໂດຍ. ລະມາໄດ້ຈັກມື້ລະ? ສອງສາມມື້. ສອງສາມມື້ແລ້ວ. ໂດຍ. ໂອ້ ຄືວ່າຊ່ວງອັນນັ້ນເດ້ນີ້ເນາະ ວັນທີ 18 ນີ້ບໍ່ຈັກ. ໂດຍ. ແມ່ນບໍ່? ໂດຍ. ເອົາຂຶ້ນມາຫັ້ນເດ້. ໂດຍ ມື້ວັນທີ 18. 18 19 20 ກະໄດ້ສອງສາມມື້ແລ້ວເນາະ. ໂດຍ. ມາຮອດແລ້ວກະຕຽມຂຶ້ນເຮືອນເລີຍ. ໂດຍ. ເດືອນ 4 ຕິ? ໂດຍ. ເດືອນນີ້ເດືອນໃດ ໃສ່ບາດເດືອນລາວເຮົາ? ເດືອນ 3. ເດືອນ 3. ໂດຍ. ເດືອນ 3 ໄວ້ສາມຄ່ຳ. ໂດຍ. ເບິດເດືອນ 3 ເດືອນ 4 ອອກມາແລ້ວແມ່ນຍົກຍໍເນາະ. ໂດຍ. ຄືຄຶງໄວ້ແຕ່ດົນແທ້. ຄຶງ ແມ່ວ່າຄຶງໄວ້ເຜື່ອຊ້າ ເຜື່ອແບບ ເຜື່ອມັນຊ້າບໍ່? ໂດຍ ເຜື່ອມັນຊ້າ. ຢ້ານບໍ່ທັນເນາະ. ໂດຍ. ສ້າງຢູ່ໃນບ້ານເຮົາເອງ. ຫາລຸງນີ້ແຫຼະມາເຮັດໃຫ້ ມາອັນຄຶງໃຫ້. ທາງລຸງບໍ່? ໂດຍ. ໂອ້ ຍາດຕິພີ່ນ້ອງເຈົ້າຂອງນີ້. ໂດຍ. ໃຄຢູ່ ລຸງກະເປັນຊ່າງຢູ່ເດ້. ຄ່າຊ່າງກະຄົງຊິບໍ່ແພງດອກ ຊັ້ນ ຄັນເວົ້າແນວນັ້ນ. ບໍ່ ແບບອັນນີ້ນະ ໃຫ້ເພິ່ນມາເຮັດໃຫ້ ມາອັນນີ້ໃຫ້ຊື່ໆ ແບບຖ້າຍໍເສົາແນວນັ້ນກະມີແຕ່ຈ້າງ ໂອ້ ໃຫ້ຊ່າງເພິ່ນມາເຮັດໃຫ້. ບໍ່? ໂດຍ. ເຂົາວ່າເວລາເຮົາ ມື້ເຮົາຊິຍົກຊິຍໍນີ້ ແມ່ນຫາຊ່າງມາອີກເທື່ອໜຶ່ງບໍ່? ໂດຍ. ອັນເຄິ່ງນີ້ເພິ່ນ ທາງລຸງເພິ່ນມາເຄິ່ງໃຫ້ຊື່ ໆ. ໂດຍ. ແລ້ວກະຫາເຂົ້າຫານ້ຳໃຫ້ເພິ່ນກິນນີ້ແຫຼະ ແບບນີ້ນະ ຂໍແຮງເພິ່ນມາເຮັດໃຫ້ ຫາ ຕ່າງຫາເພິ່ນວ່າຊັ້ນຊະ. ໂດຍ. ເນາະ ບັດນີ້ແຫຼະ ບັດອັນ ພໍຮອດມື້ມັນແລ້ວ ແລ້ວກໍຈັ່ງຫາຊ່າງອີກຊຸດໜຶ່ງພຸ້ນເດ້ນີ້ເນາະ. ໂດຍ. ແຕ່ວ່າຍັງບໍ່ຮູ້ວ່າຄ່າຊ່າງນີ້ເທົ່າໃດ. ໂດຍ ຍັງບໍ່ຮູ້. ໄປເນາະ ໃຫຍ່ເດ້ເຮືອນເຈົ້ານີ້. ໃຫຍ່. 10 ຄູນ 10 ແມັດ 50. ໂດຍ. ຖືວ່າສຸດຍອດເລີຍເດ້ນີ້ນະ ຄວາມກວ້າງນີ້ ຍອມຮັບຢູ່ພີ່ນ້ອງເອີຍ. ແຕ່ວ່າຄ່າຊ່າງກໍຄືເວົ້າຫັ້ນແຫຼະເນາະ ຂະໜາດມັນຊ່ຳນີ້ແລ້ວກໍມັນເຕີບໜຶ່ງຢູ່ພີ່ນ້ອງ. ໂດຍ. ເອົາ ກໍຄ່ອຍເຮັດໄປເນາະ. ໂດຍ. ໄດ້ຊ່ຳໃດກໍເອົາ ຂໍໃຫ້ໄດ້ຍົກໄດ້ຍໍ. ໂດຍ. ໄດ້ຕັ້ງຂຶ້ນກໍ່ແອວເທຄານ ເອົາດິນເຂົ້າ. ໂດຍ. ກໍຍັງໄຄຢູ່ເນາະ. ໂດຍ. ເພາະວ່າມັນຈັ່ງຊິໄດ້ແໜ້ນໜາ. ໂອ້ ເບິ່ງຫັ້ນ ກ້ອຍບໍ່? ເອົາແບບຊີ້ເດີແມ່ນບໍ່ນີ້? ກ້ອຍ. ປາດໂທ້ ຄັກແນ່ເດ້ ເອົາມົດແດງໃສ່ເລີຍບໍ່? ໂດຍ. ໂອ້ ຄັກອີ່ຫຼີຊະອັນນີ້ເນາະ ໄດ້ການ ໄດ້ການ. ປາອັນນີ້ຊ້ຳເນາະ. ໂດຍ. ປາຫຍັງເພິ່ນເອີ້ນ ປາກະບອກບໍ່? ບໍ່ ປາກິນຫຍ້າ. ປາກິນຫຍ້າ. ໂດຍ. ສ່ວນຫຼາຍນີ້ເຮັດອັນນີ້ນະ ມັນແຊບຕິ. ໂດຍ. ແລະ ອັນນີ້ກໍແລ້ວແຕ່ຜູ້ມັກເດີພີ່ນ້ອງເດີເນາະ ຜູ້ໃດມັກກິນດິບ ແບບຄັ້ນສົ້ມມົດແດງກໍຄັກ ແລ້ວກໍຈວດໂລດ. ໂດຍ. ແຕ່ວ່າແບບມັນກະ ໂອ້ຍ ມີແຕ່ຢາກອ່ອມຢາກແກງໄປພຸ້ນແລ້ວເຮົາ. ໂອ້ຍເນາະ ບາງທີຄັນບໍ່ແມ່ນ ບໍ່ເຮັດກ້ອຍກໍເຮັດລາບ. ພວກປາແບບຊີ້ແມ່ນບໍ່? ໂດຍ ບໍ່ຊັ້ນກໍເຮັດຈ້ຳເອົາ ແບບເຮັດຊີ້ນຈ້ຳແບບນີ້ນະ. ເພາະວ່າສ່ວນຫຼາຍມັນກໍແນວນີ້ແຫຼະເນາະ. ໂດຍ. ອ້າວ ມື້ວານນີ້ກໍໄດ້ຮັບຂ່າວດີບໍ່ມື້ວານນີ້? ໂດຍ. ບໍ່ ທາງໃຜ? ທາງບ່າວຍາວ. ເທົ່າໃດ? 640,000. 600,000. ໂດຍ. ດີລະ ດີລະ ພີ່ນ້ອງເອີຍເນາະ. ເປັນທາງຜູ້ໃຫຍ່ທາງບ່າວຍາວວ່າຕິ? ໂດຍ. ໂອ້ ເອົາ ດີໃຈນຳຫຼາຍໆເນາະ. ໂດຍ. ເອົາ ນີ້ແຫຼະພີ່ນ້ອງເອີຍ ກະຫຼາຍຜູ້ຫຼາຍຄົນ ທາງ FC ເພິ່ນເນາະ ກະຄອມເມັນເຂົ້າມາກະຫຼາຍ ກ່ຽວກັບນ້ອງຂວັນນີ້ກະໄດ້ເນາະ ກະວິງວອນເດີ ວ່າຊັ້ນ ຜູ້ໃຫຍ່ໃຈດີ ຊ່ອຍສານຝັນໃຫ້ກັບທາງຄອບຄົວຂອງນ້ອງເພິ່ນແດ່ ວ່າຊັ້ນ. ຢາກໃຫ້ມີຜູ້ຫຼັກຜູ້ໃຫຍ່ຊົດຊ່ອຍໃນການທີ່ຈະສ້າງເຮືອນສ້າງຊານນີ້ແຫຼະພີ່ນ້ອງເນາະ. ໂດຍ. ກະພາວະນາແຫຼະ ທາງອ້າຍກະໄດ້ເນາະ. ໂດຍ. ຖ້າບຸນຮອດຈອດເຖິງ ມີບຸນວາສະໜາຕໍ່ຜູ້ໃຫຍ່ເພິ່ນກະຊິໄດ້ຮັບການຊ່ວຍເຫຼືອເນາະ. ໂດຍ. ພາວະນາແຫຼະ ທາງອ້າຍກະໄດ້ ກະຄືເວົ້າແຫຼະພີ່ນ້ອງເອີຍ ຖ້າຫາກວ່າໄດ້ຊົດຊ່ອຍເພິ່ນກະບໍ່ຫຼາຍຄືວ່າແຫຼະ ເພາະວ່າໜຶ່ງ ເສົານີ້ກະມີແລ້ວ. ໂດຍ. ເລີນກະມີແລ້ວເນາະ. ໂດຍ. ໄມ້ກະມີແລ້ວຫັ້ນນະ ຖ້າວ່າຊ່ອຍກະແມ່ນພວກບລັອກ ພວກຫຼັງຄາ ຫຼືວ່າແຮ່ຊາຍຈັ່ງຊີ້ນະ. ໂດຍ. ພີ່ນ້ອງ ພວກປູນຈັ່ງຊີ້ ກະຖືວ່າເພິ່ນມີໃນສ່ວນນີ້ກະແມ່ນໂຍດໄປອີກກັນແລ້ວລະ. ໂດຍ. ເພາະວ່າຄືທາງແຕ່ລະເຂດທີ່ຜ່ານມາ ນັບຕັ້ງແຕ່ດິນ ຊື້ດິນ ຊື້ເສົາ ຊື້ໄມ້ ຊື້ເບິດທຸກຢ່າງ ຊິເວົ້າງ່າຍໆກະໄດ້ພີ່ນ້ອງ ແບບ ເລີ່ມຕົ້ນແຕ່ໜຶ່ງຂຶ້ນໄປ 50. ແມ່ນ ເລີ່ມໃໝ່ເບິດເລີຍນະ. ໂດຍ. ຖືວ່າ ປູ້ ສຸດຢູ່ເດ້ພີ່ນ້ອງເອີຍ. ອັນນີ້ແຕ່ວ່າໄດ້ຊ່ອຍນ້ອງເພິ່ນນີ້ກະບໍ່ຫຼາຍຄືວ່າແຫຼະ ເພາະວ່າມັນຖືວ່າໄລ່ໄປເຄິ່ງໜຶ່ງແລ້ວນະ ຊິເວົ້າແລ້ວກະໄດ້. ໂດຍ. ເພາະວ່າເສົາໄມ້ຄົບໄປແລ້ວ ໂຕນີ້ກະໄດ້ ແຕ່ວ່າຍັງກະແມ່ນພວກຄ່າຊ່າງບໍ່ ຫຼືວ່າ ຊາຍ ແຮ່ ຊາຍ ປູນ ຫີນແຮ່ ປູນເນາະ. ໂດຍ. ພວກຫຼັງກົງຫຼັງຄານີ້ແຫຼະພີ່ນ້ອງ. ໂດຍ. ເອົາ ຈັ່ງໃດກະພາວະນາເດີ. ໂດຍ. ຂໍໃຫ້ຜູ້ໃຫຍ່ໃຈບຸນໃຈກຸສົນເພິ່ນໄດ້ຍື່ນມືເຂົ້າມາຊ່ອຍ. ໂດຍ. ເນາະ. ພາວະນາສາທຸນຳທາງບ່າວໂທນກໍໄດ້ ກະເພິ່ນໄດ້ມາສ່ຳນີ້ກະ ໂອ້ຍ ດີໃຈແລ້ວພີ່ນ້ອງ ທາງບ່າວໂທນກໍໄດ້ ກໍຖືວ່າຫັນໜ້າລົງໄປພຸ້ນເນາະ. ໂດຍ ຫັນໜ້າມາພີ້. ເພາະວ່າດິນລາວໄປທຳນອງນີ້ແຫຼະພີ່ນ້ອງ ເລືອກໄປຢູ່ໝ່ອງນີ້ ຫັນໜ້າມາຫາທາງບ່າວໂທນນັ່ງນີ້ ຕຶງຢູ່. ຄັກລະ ຄັກລະ ດິນນີ້ຖົມໄດ້ຈັກປີລະ ດິນນີ້? ປະມານປີໜຶ່ງ. ແໜ້ນໜາຄັກຢູ່ເດ້ນີ້ເນາະ. ໂດຍ. ບັດພໍໄດ້ກໍ່ແອວຂຶ້ນໄປກໍຕ້ອງເອົາດິນເຂົ້າອີກນີ້. ໂດຍ. ຫາໃສຂີ້ດິນເຮົາບາດ? ກະມີແຕ່ຊິໃຫ້ເພິ່ນມາຈົກເອົາໃນໜອງນີ້ແຫຼະ ເພາະວ່າຢາກໄດ້ໜອງພ້ອມເດ້ ແມ່ໃຫຍ່ເພິ່ນຢາກໄດ້ໜອງໃຫ້ເລິກ. ແບບວ່າຢາກປູກຫຍັງກໍສະບາຍ ສະດວກສະບາຍ. ນ້ຳມັນ ໂດຍ ກຸ້ມຫຸ້ມຕິ. ໂດຍ ນ້ຳມັນຈັ່ງກຸ້ມຈັ່ງ. ແຕ່ນີ້ຍັງບໍ່ເລິກຢູ່ບໍ່ນີ້? ເລິກຢູ່ສ່ວນໜຶ່ງ. ແຕ່ທາງພີ້ນະ ມັນເລິກກະມັນບໍ່ກວ້າງປານໃດ. ມຸມນີ້ບໍ່? ໂດຍ. ມຸມທາງງົວຢູ່ນີ້ບໍ່? ແຖວໆງົວນີ້ບໍ່? ໂດຍ. ໂອ້ ແຕ່ວ່າແຈທາງນີ້ນະເລິກນີ້ເນາະ. ໂດຍ. ເພິ່ນຊິມາຈົກໃຫ້ຢູ່ບໍ່? ຈ້າງ ຕ້ອງຈ້າງອີກເທື່ອໜຶ່ງບໍ່? ບໍ່ໄດ້ຈ້າງ ແບບວ່າຜູ້ໃດແບບວ່າ ແບບເຂົາຢາກຊື້ດິນຊື້ອີ່ຫຍັງມານັ້ນ ກໍແບບວ່າໃຫ້ເພິ່ນມາຈົກເອົາໃນນີ້. ເວົ້າງ່າຍໆ ກໍຖ້າສົມມຸດວ່າເພິ່ນຢາກໄດ້ດິນໄປຂາຍ. ໂດຍ ແບບເຂົາຢາກໄດ້ດິນໄປຂາຍ ແລ້ວໃຫ້ເພິ່ນນຳມາຈົກເອົາໃນນີ້. ແລ້ວສ່ວນເຮົາກໍໄດ້ໜອງ. ໂດຍ. ໂອ້ ປີນັ້ນກໍເພິ່ນກໍມາຈົກເອົາໃນນີ້ແຫຼະໄປຂາຍນະ. ກໍເລີຍທາງພວກແມ່ໃຫຍ່ກໍໄດ້ແຕ່ໜອງ. ແຕ່ວ່າດິນນະໃຫ້ເພິ່ນເອົາໄປຂາຍ ເນາະ ແບບນີ້ນະ. ແລກກັນນະ ວ່າແລ້ວ ກໍ ໂດຍ ແລກກັນ. ແລກກັນ ແລກກັນ. ໂດຍ ຄືກັນ ທາງແຖວບ້ານອ້າຍຄືກັນ. ແບບວ່າເພິ່ນແບບຜູ້ເພິ່ນຮັບຈ້າງຫັ້ນນະ ວ່າຊັ້ນຊະພີ່ນ້ອງ. ໂດຍ ແບບວ່າມາຫາງານ ແລ້ວແບບວ່າຫາຈົກດິນຂາຍ. ໂດຍ ແລ້ວບັດນີ້ສົມມຸດວ່າຄືທາງນ້ອງເພິ່ນເວົ້ານີ້ ສົມມຸດວ່າເຮົາຢາກໄດ້ໜອງຊີ້ແຫຼະ ແບບມາຈົກເອົາດິນນີ້ໄປຂາຍ ແລ້ວເຮົາກໍໄດ້ໜອງຫັ້ນນະ ກໍມັນນີ້ ໄປຊື້ເຫຼັກຕະປູ. ໄປຊື້ເຫຼັກຕະປູ ຕະປູບໍ່ພໍບໍ່? ແມ່ນ. ແປັບໜຶ່ງ. ມັນຄວັນບໍ່? ຕຽມມັນນີ້ເດ້ພີ່ນ້ອງເອີຍ ຊິຕອກກັນນີ້ແຫຼະເນາະ. ເອົາ ທາງລາວບ່າວກໍມາ ກໍບໍ່ໄດ້ຊື້ຫຍັງມາຕ້ອນຊ່ຳໃດ ມີແຕ່ໝີ່ແຫຼະ. ໄປ ມາເອົາໝີ່ລາວບ່າວນີ້ໄປ. ໂດຍ. ພໍໄດ້ຕົ້ມກິນ. ນີ້ລະ ພວກໄມ້ລາວ ສອນແຕ່ໄມ້ລາວແຫຼະພີ່ນ້ອງເອີຍ ງາມ ຍາວຄັກກະດີ. ໄປຊື້ຢູ່ໃສ ໃນພຸ້ນບໍ່? ແມ່ນ. ຄັກກະດີ ໄມ້ລາວ ສອນແຕ່ໄມ້ລາວແຫຼະເຮົາເນາະ. ຊົ່ວດຽວເລີຍກໍມື້ນີ້. ເອົາ ດຽວມີໃຫ້ອີ່ຫຼ້າເພິ່ນກ່ອນເນາະ. ໂອເຄ ພີ່ນ້ອງເອີຍ ມັນບໍ່ມີຖົງຢາງຊ່ຳໃດ. ເອົາ ໃສ່ຖາດ ໃສ່ຖາດ ຫຼາຍຄົນ ຕົວນີ້ ເອົາ ໂອເຄ. ຂອບໃຈເດີ. ໂອ້ຍ ໄປຊັ້ນ ບັດນີ້ທາງລາວບ່າວບໍ່ລົບກວນລະເດີ. ໂດຍ. ມາ ອັນຂໍໄມແດ່ຈັກໜ້ອຍ ຂໍອະນຸຍາດເດີ. ໂດຍ. ໂອເຄ ໄປ ບາດນີ້ຢູ່ດີມີແຮງ. ໂດຍ ສະບາຍດີລະ ສະບາຍດີເນາະ. ໄປ ພີ່ນ້ອງ ທາງບ່າວຕູນກໍຈະໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບເນາະ ໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ ຊັບພອດທາງບ່າວຕູນໂດຍຕະຫຼອດມາ ບໍ່ປະບໍ່ຖິ້ມ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ບ່າວຕູນລາແລ້ວເນາະ. ສະບາຍດີເດີພີ່ນ້ອງເດີ.